ຈີນສາມຄົນຖືກຈັບຕົວແລ້ວ ຫຼັງກໍ່ເຫດຍິງກັນຢູ່ເຂດບ້ານປາກທາງ ເມືອງສີໂຄດຕະບອງ. ໜັງສືພິມຄວາມສະຫງົບລາຍງານວັນທີ 4 ພຶດສະພາ 2026 ນີ້ວ່າ ຈາກເຫດການທີ່ມີຄົນຮ້າຍໃຊ້ອາວຸດປືນຍິງກັນຢູ່ສະຖານບັນເທີງແຫ່ງໜຶ່ງ ເຂດບ້ານປາກທາງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນຄືນວັນທີ 22 ເມສາຜ່ານມາ ເວລາ 22 ໂມງ 30 ນາທີ. ພາຍຫຼັງເກີດເຫດການດັ່ງກ່າວ, ເຈົ້າໜ້າທີ່ພະແນກສືບສວນສອບສວນປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ສົມທົບກັບກອງບັນຊາການປ້ອງກັນຄວາມສະຫງົບເມືອງສີໂຄດຕະບອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງກວດກາສະຖານທີ່ເກີດເຫດຕົວຈິງ, ພົບເຫັນກະສອບລູກປືນຈຳນວນຫຼາຍ, ລົດໃຫຍ່ເສຍຫາຍເກົ້າຄັນ. ພາຍຫຼັງລົງກວດກາສະຖານທີ່ຕົວຈິງ, ເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ກຳນົດເປົ້າໝາຍຜູ້ກໍ່ເຫດໃນຄັ້ງນີ້. ຜ່ານການສືບສວນ ແລະ ຕິດຕາມຂອງເຈົ້າໜ້າທີ່ ມາຮອດວັນທີ 23 ເມສາ ຈຶ່ງສາມາດກັກຕົວຜູ້ກໍ່ເຫດໄດ້ຈຳນວນສາມຄົນ ຄື ທ້າວ ເຈິ້ງ ເຊິງເຫວີຍ ຫຼື ອາເຈິ້ງ ອາຍຸ 37 ປີ, ເຊື້ອຊາດສັນຊາດຈີນ, ອາຊີບນັກທຸລະກິດ, ທ້າວ ຈາງ ເລີຍເຈິ້ງ ຫຼື ແມັກໂຄ ອາຍຸ 41 ປີ, ເຊື້ອຊາດສັນຊາດຈີນ, ອາຊີບນັກທຸລະກິດ. ປັດຈຸບັນ ທັງສອງພັກເຊົາຢູ່ບ້ານສະພັງໝໍ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ທ້າວ ສູ ຢິງຄັງ ຫຼື ຄັງຄັງ ອາຍຸ 30 ປີ, ເຊື້ອຊາດສັນຊາດຈີນ, ອາຊີບກຳມະກອນ, ພັກເຊົາຢູ່ໂຮງແຮມເຂດບ້ານໜອງສະໂນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ພ້ອມທັງລົດໃຫຍ່ໜຶ່ງຄັນ ແລະ ໄດ້ກວດຄົ້ນສະຖານທີ່ພັກຂອງພວກກ່ຽວ, ພົບເຫັນຂອງກາງປືນເກົ້າກະບອກ, ໃນນີ້ປືນຍາວຫ້າກະບອກ ແລະ ປືນສັ້ນສີ່ກະບອກ, ພ້ອມລູກປືນ 500 ລູກ ແລະ ຢາໄອສ໌ຈຳນວນ 137 ຖົງນ້ອຍ. ເຈົ້າໜ້າທີ່ຈຶ່ງໄດ້ຍຶດຂອງກາງດັ່ງກ່າວມາດຳເນີນຄະດີຕາມລະບຽບກົດໝາຍ. ປັດຈຸບັນ, ພະແນກສືບສວນສອບສວນຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ກຳລັງສືບຕໍ່ຂະຫຍາຍຜົນຫາຜູ້ຮ່ວມຂະບວນການມາດຳເນີນຄະດີຕາມຂະບວນການຂອງກົດໝາຍຕໍ່ໄປ.